ສາວຕູ້ໆ ໄພທິດາ ດີກຣີມິສອິນເຕີເນຊັນນອລລາວ 2019 ເດີນທາງເຂົ້າຮ່ວມພິຊິດມົງກຸດແລ້ວກັບສາວງາມຈາກທົ່ວທຸກມຸມໂລກທີ່ແດນປາຣີ ປະເທດຈີນ ໃນເວທີຂອງມິສອິນເຕີເນຊັນນອລ 2019. ຫຼັງຈາກທີ່ສາວຕູ້ໆ ໄພທິດາເຂົ້າຮ່ວມກິດຈະກຳກັບບັນດາເພື່ອນສາວງາມຫຼາກຫຼາຍເວທີ ກໍໄດ້ທະຍອຍປ່ອຍຮູບພາບອອກມາໃຫ້ເຫຼົ່າແຟນຄລັບໄດ້ກົດໄລ້ ກົດແຊ ກົດຕິດຕາມກັນແລ້ວ. ງານນີ້ກໍເປັນປະເດັນຂຶ້ນມາຈົນໄດ້ ໄດ້ມີນັກເລ່ນຄີບອດຈຳນວນໜຶ່ງໄດ້ຂຸດຄຸ້ຍຮູບພາບທີ່ທາງເພຈກອງປະກວດປ່ອຍ ກັບພາບທີ່ແຟນເພຈສ່ວນຕົວຂອງສາວຕູ້ໆ ໄພທິດາປ່ອຍ. ນັກເລ່ນຄີບອດບອກວ່າມັນຕ່າງກັນຫຼາຍ ພ້ອມກັບເອົາຮູບພາບຂອງນາງໄປປຽບທຽບກັບນາງງາມປະເທດອື່ນ ພ້ອມກັບບອກວ່າຖ່າຍຮູບບໍ່ເປະ ແຕ່ງໜ້າບໍ່ເລີດ ພ້ອມກັບການຄອມເມັນອື່ນໆອີກຢ່າງຫຼວງຫຼາຍ. ງານນີ້ຖືກນັກເລ່ນຄີບອດເມັ້ນກັນສະໜັ່ນເມືອງແບບນີ້ ສາວຕູ້ໆ ໄພທິດາຈະວ່າຈັ່ງໃດ? ກັບມາເຖິງບ້ານເກີດ ດຽວສຳພາດມາໃຫ້ໄດ້ຮູ້ກັນກັບປະເດັນດັ່ງກ່າວ. ຈັ່ງໃດກໍຕາມແຕ່ແລ້ວ ເຮົາມາຄວນໃຫ້ກຳລັງໃຈສາວຕູ້ໆ ໄພທິດາດີກວ່າ. ຈັ່ງໃດເພິ່ນກໍເປັນຕົວແທນຂອງປະເທດລາວ ໃຫ້ເພິ່ນຄວ້າລາງວັນກັບມາຝາກແຟນໆຊາວລາວກັນແລ້ວກັນ ໃນເວທີຂອງມິສອິນເຕີເນຊັນນອລ 2019 ນີ້.